ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັບລິນດາພາກິນ. ມື້ນີ້ມາກິນໝ້ຽງທອດ ຫຍັງໂທນີ້. ອັນນີ້ໝ້ຽງດິບເນາະ, ອັນນີ້ແມ່ນໝ້ຽງທອດ. ນີ້ ຜັກຂອງເຮົາກໍຈະມີຜັກສະຫຼັດ ຜັກຫຍັງນີ້ ຜັກຕັງໂອບໍ ແລ້ວກະນ້ຳຈິ້ມເນາະ, ນ້ຳແຈ່ວ ເປັນນ້ຳແຈ່ວຫວານ ໃສ່ຖົ່ວດິນ. ເຮົາມາກິນເລີຍບາດນີ້ນະ. ໃສ່ຜັກ ໃສ່ໝ້ຽງທອດລົງໄປ, ຜັກຕື່ມອີກ. ເສຍດາຍບໍ່ມີເຂົ້າປຸ້ນ, ມີເຂົ້າປຸ້ນແຮ່ງຊິແຊບເນາະ. ຄຳທຳອິດ. ແຊບຫຼາຍ. ສ່ວນຫຼາຍຈະເນັ້ນຜັກໂຕນີ້ນະ, ໝ້ຽງທອດຈະເນັ້ນແຕ່ຜັກ. ເນັ້ນຜັກສະຫຼັດຫຼາຍທີ່ສຸດ ເພາະວ່າມັກກິນຜັກສະຫຼັດ. ຄຳທີສອງ. ແຈ່ວມັນກໍຈະຫວານໆ. ຄັກໆໆ. ຜັກສະຫຼັດໃຫຍ່ໃບແຫຼມເລີຍ. ນີ້ຜັກສະຫຼັດນ້ອຍອັນນີ້ນະ. ໝ້ຽງທອດອີກ. ຈິ້ມກັບນ້ຳຈິ້ມເນີ້ຍ. ຄຳໃຫຍ່ໆ. ຄັກ ຫອມ ຫອມບອມ. ຈະມາກິນໂຕນີ້ເລີຍ ເຂົາເອີ້ນວ່າໝ້ຽງດິບໂຕນີ້ ຈະຫໍ່ດ້ວຍແບບຫຼາຍໆຢ່າງ ທຳງ່າຍ. ກິນກັນເລີຍໂຕນີ້. ຂ້າງໃນຈະມີຜັກຫຼາຍຊະນິດ. ແຊບ. ອັນໃຫຍ່ເລີຍໂຕນີ້. ລົດຊາດຂອງນ້ຳຈິ້ມກະຢາກເຜັດໆແດ່ຈັກໜ່ອຍ ແຕ່ກະແຊບ ໂອເຄ. ຄຳສຸດທ້າຍຂອງເຮົາ. ນ້ອຍ. ສຳລັບຄລິບນີ້ ມີພຽງເທົ່ານີ້ເນາະ. ຢາກໃຫ້ກິນຫຍັງ ຄອມເມັນມາເດີ. ກົດໄລ ກົດແຊ ກົດ Subscribe ໃຫ້ລິນດາແດ່ເດີ. ບາຍບາຍ ສະບາຍດີ.